ດຽວບັດນີ້ເຮົາໄປເບິ່ງເຕັກນິກການສີດຢາງໃສ່ທາງ ແລ້ວກະໂຮຍຫີນຄຸກ ຢູ່ເຂດບ້ານສາມຊາດ ພີ່ນ້ອງເອີຍ ເມືອງໄຊທານີເຮົາ ໃຫ້ທຸກທ່ານໄດ້ເບິ່ງອີກເທື່ອໜຶ່ງ ສຳລັບເສັ້ນທາງ ເຕັກນິກການຕົ້ມ ຄວາມຮ້ອນຕ້ອງໄດ້ 200 ອົງສາວ່າຊັ້ນເດ້. ໃສ່ໝໍ້ຕົ້ມຂະໜາດໃຫຍ່ເລີຍ ດັງໄຟໃສ່ຢູ່ກ້ອງ ລັກສະນະນີ້ເນາະ ເພິ່ນເຮັດ. ປາດໂທ້ ຕົ້ມຢາງມະຕອຍ ຕຽມທີ່ຈະເອົາໄປສີດໄປໂຮຍໃສ່ທາງ. ດຽວຈັກໜ່ອຍເຮົາໄປຕິດຕາມເບິ່ງການໂຮຍ ການສີດ ແລ້ວກະໂຮຍຫີນຄຸກນຳເພິ່ນອີກເທື່ອໜຶ່ງ. ນີ້ທີມງານເພິ່ນກຳລັງມາ ເພິ່ນກຳລັງມາປະກອບ ເພື່ອຈະເອົາຕິດໃສ່ກັບກົ້ນລົດດຳ. ເຕັກນິກຂອງເພິ່ນແຕ່ລະອັນແຕ່ລະຢ່າງບໍ່ແມ່ນງ່າຍທຳມະດາ ພີ່ນ້ອງເອີຍ. ໄອ້ຂາລັອກ ຂາຍຶດ ໂອ້ ຈັກແມ່ນຫຍັງ ຕົວແມ່ນຫຍັງ ຫຼາຍຢ່າງຫຼາຍແນວ. ທີມງານຂົວທາງ ດຽວເຮົາເບິ່ງເຕັກນິກການ ເວລາເພິ່ນເອົາໃສ່ກັບລົດດຳອີກເທື່ອໜຶ່ງກ່ອນ. ຫຼັງຈາກນັ້ນເພິ່ນກໍເອົາໄອ້ ເປັນເງິນ ໂຕນີ້ຈະຊຸບໃສ່ກັບລໍ້ລົດເນາະ ໃສ່ກັບຕີນລົດດຳ. ຕ້ອງໄດ້ໃສ່ໄອ້ນີ້ສາກ່ອນ ຈັກເອີ້ນຫຍັງບຸແຫຼະ. ເພິ່ນວ່າໂຕນີ້ຈະໄປຕິດໃສ່ກັບລໍ້ລົດດຳ ເພິ່ນວ່າ. ດຽວໃຫ້ລົດດຳຖອຍມາ ແລ້ວເບິ່ງວິທີເພິ່ນ ວິທີອັນເພິ່ນເອົາໃສ່ອີກເທື່ອໜຶ່ງກ່ອນ. ໂອ້ ແຕ່ລົດເພິ່ນກະໂຄດເທ່ເລີຍ. ຫຼີກທາງໜ້ອຍ ລົດກຳລັງຖອຍ ເພິ່ນວ່າເດ້ ແຕ່ຖອຍເພິ່ນນະ. ໂອ້ ພໍດີເປະບໍ່? ຈຶບ ເຂົ້າໃນກະບະພໍດີ. ອັນນີ້ຕ້ອງໃຫ້ມັນເຊິ່ງກັບລໍ້ ອັນນີ້ນະ. ໂອ້ ໃສ່ກຳລັງເລີຍ ສະແດງວ່າໃສ່ກຳລັງສຸດໆ. ເອົາ ເບື້ອງນັ້ນກັບເບື້ອງນີ້ອາດຈະເຮັດລັກສະນະດຽວກັນ ແຕ່ເຮົາເບິ່ງແຕ່ເບື້ອງດຽວນີ້ກະຄືຊິແລ້ວຢູ່ດອກ. ໂອ້ ຊຸບໃສ່ຊື່ໆມັ້ງນີ້. ຄິດວ່າໜ້າຈະຊຸບໃສ່ຊື່ໆ ແລ້ວກະຢູ່. ຮູ້ສຶກວ່າລົດຈະມາໜ້າ ລົດຈະມາຫຼັງຫຼາຍເກີນໄປ. ເອົາ ຕ້ອງໄດ້ໃຊ້ກຳລັງສົມຄວນເດ້ນີ້. ໄອ້ຍະ ໂອ້ ບໍ່ທຳມະດາ ໜັກ. ຍັງເທື່ອ ຍັງບໍ່ທັນໄດ້ເຂົ້າ. ໂອ້ ສາມາດແລ່ນແລ້ວກະປັບໄອ້ໂຕນັ້ນໄດ້ເນາະ ປັບເພື່ອໃຫ້ ໂອ້ ສາມາດແລ່ນໄປແລ້ວກະໃຫ້ມັນຖືກຈັງຫວະ. ເອົາ ສະແດງວ່າຫັນໂຕນີ້ເຂົ້າໄປແລ້ວ ມັນຈະດຶງເຂົ້າໄປເອງມັ້ງ. ໄອ້ໂຕນີ້ເປັນໂຕທີ່ວ່າເຄັ່ງນະ ຄິດວ່າໜ້າຈະເປັນໂຕເຄັ່ງໃຫ້ມັນເຂົ້າໄປໃນລໍ້. ຕ້ອງອາໄສລົດແລ່ນໄປເລື້ອຍໂຕນີ້. ໂອ້ ຄືແຕ່ເອົາຄ້ອນຕອກໃສ່ບໍ່ແມ່ນເນາະ. ອັນນີ້ເພິ່ນ ມັນຈະມີໂຕລັອກ ໂຕປັບ ຫັນເຂົ້າແລ້ວກະແໜ້ນຕຶກ. ເອົາ ໂອເຄ ເຕັກນິກຂອງເພິ່ນກະຢູ່ປະມານນີ້ແຫຼະ ວິທີເອົາໄອ້ນີ້ໃສ່. ເອົາ ໄປ ຫຼັງຈາກນັ້ນເຮົາກະໄປຕໍ່ກັນ ຈະແລ່ນຕາມຫຼັງເພິ່ນ ບັດນີ້ໃຫ້ເພິ່ນໄປກ່ອນ ພຸ້ນແຫຼະ ໄປລັດເບິ່ງວິທີເວລາເພິ່ນໂຮຍຫີນໃສ່ຫົນທາງອີກເທື່ອໜຶ່ງພີ່ນ້ອງ. ພຸ້ນ ໄປພຸ້ນແຫຼະ ເຂດບ້ານສາມສະອາດ. ໂອ້ ອ້າວ ຕຽມຈັດແລ້ວ ວາງແລ້ວ. ດຽວເຮົາມາເບິ່ງເຕັກນິກການໂຮຍຫີນ ແລ້ວກະໂຮຍຢາງອັດທາງ ເຕັກນິກຂອງເພິ່ນຈະເປັນຄືແນວໃດ. ຄົບທີມເລີຍ ມີທັງລົດບົດພ້ອມ ລົດບົດໃນຕຳນານພີ່ນ້ອງເອີຍ ຊາໄກ່. ລຸ້ນນີ້ນະຫາເບິ່ງຍາກແລ້ວ ຕັ້ງແຕ່ຂ້າພະເຈົ້າຍັງນ້ອຍໆພຸ້ນນະ ລຸ້ນນີ້ນະຍັງເຫັນຢູ່. ຄິດວ່າໝົດໄປແລ້ວ ຍັງມີໃຫ້ເຫັນຢູ່ເດ້. ລົດອັດ ລົດບົດລຸ້ນນີ້ນະ. ນີ້ເຕັກນິກຂອງເພິ່ນພີ່ນ້ອງເອີຍ ໂຊເຟີນີ້ຖືວ່າຮ້ອຍ. ໄອ້ຍະ ເອົາ ຕິດຕາມຄລິບວິດີໂອນີ້ກັບປາວີທີແດນລາວເອີຍ ພີ່ນ້ອງເອີຍ. ເອົາບັນຍາກາດ ເອົາເຕັກນິກການອັດທາງຂອງເພິ່ນ ນາຍຊ່າງເພິ່ນກະປະສົມປະສານກັນ ປຶບ ເລີ່ມຈາກຈຸດນີ້ໄປເລີຍ. ເອົາ ສະແດງວ່າໂຊ ເຟີແຕ່ລະຄັນ ແຕ່ລະຄັນນີ້ 100 ວ່າຊັ້ນຕໍ່ໄປ. ໄປແລ້ວພີ່ນ້ອງ ສີດໄປແລ້ວ. ດຽວເຮົາເບິ່ງ ໂອ້ ຄືວ່າຄວັນຮ້ອນແຮງວ່າ. ປາດໂທ້ ຄືຄວັນຫຼາຍ. ຊຸບ ດຽວເຮົາແລ່ນເບິ່ງອັນລົດສີດກ່ອນ ແລ້ວຈັ່ງເບິ່ງລົດຫີນຕາມຫຼັງພີ່ນ້ອງ. ໂອ້ຍ ເອົາແບບນີ້ເລີຍ. ໂອ້ຍ ຫຼຽວບໍ່ເຫັນຫຍັງດອກພີ່ນ້ອງເອີຍ. ຄວັນວ່າ ອາຍາ ສຸດຍອດເລີຍ. ລົດສີດນີ້ກໍສີດນຳໜ້າໄປແບບນີ້ເລີຍ. ດຽວບໍ່ເຫັນດອກພີ່ນ້ອງ ມີແຕ່ຄວັນ. ດຽວເຮົາໄປກັບເບິ່ງລົດໂຮຍຫີນກ່ອນບາດນີ້. ລົດໂຮຍຫີນນີ້ກໍ ໂອ້ ຮ້ອຍຂະໜາດ. ມີຄົນໃຫ້ສັນຍານຢູ່ວ່າ ຊ້າຍແດ່ ຂວາແດ່ ປະມານນັ້ນ. ນີ້ ທີມງານເພິ່ນພີ່ນ້ອງ. ສຸດຍອດເລີຍ. ຂ້າພະເຈົ້າເອງກໍບໍ່ຄ່ອຍໄດ້ເຫັນເດ້ພີ່ນ້ອງ ການໂຮຍຫີນຂອງເພິ່ນແບບນີ້ນະ. ອັນດັບແລກເພິ່ນຈະສີດຢາງ ແລ້ວກໍໂຮຍຫີນຄຸກໃສ່. ທາງຫົວໜ້າເພິ່ນກໍຄວບຄຸມໄປນຳ. ລົດດຳຫີນຮູ້ສຶກວ່າຈະມາສອງຄັນເລີຍບາດນີ້. ຕົງນີ້ມີການຄວບຄຸມໄປນຳເດ້ນີ້. ວິຊາການເພິ່ນກໍຄອຍຄວບຄຸມໃຫ້ລູກນ້ອງເອົາຫີນເອົານັ້ນລົງກັນຢ່າງຕໍ່ເນື່ອງເລີຍ ຕໍ່ເນື່ອງເລີຍ. ດຽວບັດນັ້ນເຮົາຈັ່ງກັບຄືນໄປເບິ່ງລົດບົດອີກເທື່ອໜຶ່ງ. ເຮົາເບິ່ງລົດເພິ່ນໂຮຍຫີນກ່ອນພີ່ນ້ອງ. ນີ້ຄືເຕັກນິກການໂຮຍຫີນ ຫີນຄຸກລົງໃສ່. ອັນດັບແລກເພິ່ນກໍສີດຢາງມາຕ່ອຍໄວ້ກ່ອນ. ສຸດຍອດບໍ່ພີ່ນ້ອງ ການເຮັດຖະໜົນ ການເຮັດຖະໜົນຫົນທາງ. ເອີຍ ຫຼຽວບໍ່ເຫັນວ່າ ມັນຮ້ອນນະ. ມັນຮ້ອນແລ້ວກໍເຮັດໃຫ້ເກີດເປັນກຸ່ມຄວັນຫັ້ນນະ ກໍເລີຍບໍ່ເຫັນນ້ຳຢາງລົງ. ອີ ໂອ້ ສຸດຍອດບໍ່ ເຕັກນິກຂອງເພິ່ນນັ້ນເອງເນາະ. ຢູ່ເຂດບ້ານສາມຊາດພີ່ນ້ອງເອີຍ ເມືອງໄຊທານີ ນະຄອນຫຼວງວຽງຈັນເຮົານີ້ເອງເນາະ. ສຳລັບວຽກງານຄົນສ້າງທາງພີ່ນ້ອງ ເປັນກຳລັງໃຈ ດີໃຈນຳກັບໄທບ້ານສາມສະອາດ. ບ້ານສາມສະອາດກໍຢູ່ເຂດເວີນຄຳເຮົານີ້ເອງພີ່ນ້ອງ. ຕໍ່ໄປເພິ່ນກໍຈະໂຮຍຫີນມາຍາວໆ. ສຸດຍອດ ສຸດຍອດ ຝີມືໂຊເຟີຮ້ອຍ. ມີເດັກທ້າຍໃຫ້ສັນຍານອີກຕ່າງຫາກ. ຕ້ອງຂໍໂທດຂໍອະໄພນຳເດີ ກັບຜູ້ສັນຈອນໄປມາພີ່ນ້ອງເອີຍ ຄ່ອຍໄປຄ່ອຍມາ. ອຳນວຍຄວາມສະດວກໃຫ້ການທາງເພິ່ນກ່ອນ ເພື່ອມັນຈະໄດ້ສະດວກສະບາຍໃນມື້ໜ້າພີ່ນ້ອງເອີຍ. ໂອ້ ໄດ້ໄວວ່າພີ່ນ້ອງ ແບບນີ້ນະ. ເພິ່ນວ່າຈະແລ້ວໃນມື້ນີ້ແຫຼະວ່າຊັ້ນເດ້. ແນວມັນ ວິທີເຮັດຂອງເພິ່ນກໍຄືແລ່ນໂຮຍໄປແບບຊີ້ນະ ມັນກະບໍ່ຍາກເນາະ ງ່າຍຢູ່. ແລ່ນສີດຢາງ ແລ້ວກະເອົາຫີນແລ່ນໂຮຍໂລດ. ອາດຈະຫີນຊິໝົດບໍ່ ຫຼືຈັ່ງໃດ? ລົດບົດກໍແລ່ນມາຕາມຫຼັງ. ໃກ້ຈະໝົດດຳແລ້ວ ແຕ່ວ່າກໍມີລົດຄັນທີສອງສຳຮອງມາຢູ່ເນາະ. ມີທັງສອງຄັນນຳກັນສຳລັບລົດດຳ. ໂສມໜ້າຂອງໂຊເຟີເຮົາ. ມີສາຍໄຟ ສາຍໄຟກະຍັງຢູ່ສູງຢູ່ດອກ ບິດຢູ່ດອກ ຄິດວ່າ. ເສັ້ນທາງໄປໂຮງງານເກືອເວີນຄຳ ພີ່ນ້ອງ ນີ້ເດ້ ປ້າຍເພິ່ນນະ. ຈະມີສວນຄຳພວງເພັດແດ່ບໍ່ນີ້ນະ. ວັດປ່າ ມີຫຼາຍຢູ່ເດ້ພີ່ນ້ອງ ເສັ້ນທາງເສັ້ນນີ້ ມີບ້ານມີເຮືອນຫຼາຍ. ສະແດງວ່າເພິ່ນອາດຈະໄປປ່ຽນລົດຄັນໃໝ່. ລົດດຳຄັນນີ້ຫີນໝົດພໍດີ. ໂອ້ ໄດ້ໄວ ຢູ່ໃນຂອບເຂດບ້ານສາມສານນີ້ ຄິດວ່າຈະບໍ່ເຫຼືອພາຍໃນມື້ນີ້ແຫຼະເນາະ ຕ້ອງແລ້ວ. ສືບຕໍ່ຈາກຄລິບກ່ອນຫັ້ນພີ່ນ້ອງເອີຍ ເພາະວ່າຄລິບນີ້ເອົາເຕັກນິກການໂຮຍຫີນຂອງເພິ່ນມາໃຫ້ເບິ່ງ. ຄລິບກ່ອນຫັ້ນບໍ່ທັນໄດ້ເຫັນ ເພາະວ່າເຈີພາຍຸຝົນກະໜ່ຳກ່ອນ ກໍເລີຍບໍ່ແລ້ວ ກໍເລີຍມາສືບຕໍ່ເປັນມື້ນີ້. ອ້າວ ໂອ້ ໄວແທ້ ບໍ່ທັນໄດ້ເຫັນຊ້ຳ ຖອດອອກລຽບຮ້ອຍແລ້ວ. ແຕ່ວ່າມັນກໍບໍ່ໄດ້ຍາກພີ່ນ້ອງ ເພິ່ນມາຍນັອດອອກ ແລ້ວກໍງະອອກໂລດເດ້. ບັດເອົາມາໃສ່ກໍຄັນຫຼັງ ຖອຍຫຼັງເຂົ້າມາໃສ່ປຸບ ແລ້ວກໍດຽວເຮົາຈະເບິ່ງອີກເທື່ອໜຶ່ງ ວິທີໃສ່ຂອງເພິ່ນ ເພາະວ່າຂ້າພະເຈົ້າເອງກໍຫາກະເຄີຍເຫັນນະພີ່ນ້ອງເອີຍ. ອັນວິທີເອົາໄອ້ໂຕກະບະຫີນນີ້ໃສ່ກັບລົດດຳຫັ້ນນະ. ມາ ຖອຍຍາວໆ ຖອຍຍາວໆ ມາແລ້ວ. ກໍອາໄສພຽງແຄ່ໄອ້ຂອບລໍ້ກະທະຫັ້ນ ອັນນ່າ ເກາະໄວ້ຊື່ໆເນາະ ແລ້ວກໍໝູນໄປ ເພາະວ່າມັນຈະເປັນລູກປືນຢູ່ທາງດ້ານຂ້າງ. ເອົາ ມີຫີນຢູ່ໜ້ອຍໜຶ່ງ ຄິດວ່າໜ້າຈະ ຈຶບ. ຫຼັງຈາກນັ້ນກໍຍົກຜູ້ຫ້ອຍກົ້ນ ແດ່ກໍຫ້ອຍກົ້ນໃຫ້ ສຸກປັບ ແລ້ວກໍລັອກທາງນີ້ເຂົ້າເລີຍ. ນີ້ ເຄັ່ງໄວ້ເພື່ອບໍ່ໃຫ້ມັນງະອອກນັ້ນເອງເນາະ. ລັອກຕົວນີ້ດຶງເຂົ້າໄປ ໝາຍຄວາມວ່າຫັນເຂົ້າໄປ ດຶງໃຫ້ມັນສຸບໃສ່ກັບໄອ້ກະທະຂອງລໍ້ລົດດຳນັ້ນເອງເນາະ. ໂອ້ ໄອ້ບ່າວນີ້ເກີບບໍ່ໃສ່ເລີຍວ່າ ເກີບບໍ່ໃສ່ເສີຍນະ. ຢູ່ໃສເກີບເຈົ້າ? ເກີບຂາດແລ້ວ ຕາຍ. ໂອ້ ເກີບ ເອົາເກີບໃຫ້ລາວໃສ່ໜ່ອຍດູ ຫາເກີບມານະ. ເກີບຂາດວ່າຊັ້ນເດ ເພິ່ນເອົາມາ ແຕ່ວ່າເກີບເພິ່ນຂາດ ຫົວໜ້າເພິ່ນກໍເລີຍເອົາເກີບໃໝ່ມາໃຫ້ໃສ່. ສະແດງວ່າເບື້ອງນັ້ນບໍ່ທັນໄດ້ເຂົ້າເນາະ ຄັນໄດ້ແລ່ນລັກສະນະນີ້ ສະແດງວ່າເບື້ອງນັ້ນອາດຈະບໍ່ທັນໄດ້ເປະຫັ້ນນະ ຕ້ອງໄດ້ແລ່ນໄປແບບຊັ້ນເລີຍເນາະ. ມັນງ່ຽງ ມັນບໍ່ເຂົ້າ. ໃກ້ແລ້ວ ເອົາ ອີກໜ້ອຍໜຶ່ງ. ໂອ້ ຄ້ອນຕີບໍ່ໄດ້ຕິ ຄ້ອນເຄາະບໍ່ໄດ້ຫວາ? ເພິ່ນວ່າກຳນັ້ນນີ້ອາດຈະເຄັ່ງເກີນໄປ ຕ້ອງໄດ້ມາຍກຳນັ້ນຊ່ວຍ. ເອົາ ມັນຄືເຮົາແລ້ວ ຄ້ອນປອນນຳໂລດແຫຼະ. ໄປເລີຍ ໄປເລີຍ. ຍັງບໍ່ທັນໄດ້ເຂົ້າເທື່ອ ແລ່ນໄປຈົນກວ່າມັນຈະເຂົ້າພຸ້ນແຫຼະ ຄິດວ່າເດ້. ກໍໜ້າຈະໄດ້ແລ້ວເນາະ. ງ່ຽງໜ້ອຍໜຶ່ງບໍ່ເປັນຫຍັງ ແສດງວ່າມັນບໍ່ຫຼຸດ. ເອົາ ສືບຕໍ່ ປູ້ນ ລົດສີດຢາງກໍສີດນຳໜ້າໄປພຸ້ນແລ້ວ. ໂອ້ ຕ້ອງໄດ້ດຳໃສ່ເທື່ອລະໜ້ອຍເນາະ. ກໍມີພຽງເຕັກນິກການໂຮຍຫີນໃສ່ທາງຢາງ ພີ່ນ້ອງເອີຍ. ຄລິບວິດີໂອນີ້ເນາະ ຂ້າພະເຈົ້າກໍເອົາໃຫ້ເບິ່ງ ເພາະວ່າບໍ່ອີ່ຫຼີກໍບໍ່ຄ່ອຍໄດ້ເຫັນ. ຫຼັງຈາກໂຮຍແລ້ວກໍຢຽບໄດ້ເລີຍເນາະ ແລ່ນໄດ້ທັນທີທັນໃດເລີຍ. ສ່ວນລົດສີດຢາງກໍນຳໜ້າໄປ ກໍນຳໜ້າໄປໂດຍບໍ່ໄດ້ເວັ້ນໄລຍະຫ່າງພໍປານໃດດອກພີ່ນ້ອງ. ໄປເລື້ອຍໆເນາະ ເພາະວ່າຢາງນີ້ຍັງຮ້ອນໆຢູ່ເດ້ ນ້ຳຢາງນີ້. ໂອ້ ຕ້ອງໄດ້ເບິ່ງກ່ຽວກັບສາຍຟືນສາຍໄຟພ້ອມເດ້ນີ້ເນາະ. ໂອ້ ຍັງຫ່າງຢູ່. ຄັກວ່າພີ່ນ້ອງ. ເບິ່ງໄປເບິ່ງມາຄັກເດ້. ຄັກປານກັນເດັກນ້ອຍໄດ້ເບິ່ງລົດຈົກລະຫວາ. ຄວາມກວ້າງຂອງຢາງເນາະ ທີ່ເພິ່ນສີດໄປນີ້ກະ ມັນຈະສ່ຳກັນເລີຍກັບໄອ້ກະບະຂອງຫີນ. ເມື່ອກີ້ຖາມເພິ່ນວ່າ 3 ເມດ 50 ພີ່ນ້ອງ ຄວາມກວ້າງ ໄປເທື່ອໜຶ່ງຫັ້ນນະ. ໄດ້ຄວາມກວ້າງ 3 ເມດ 50. ໝົດເປັນທີ່ລຽບຮ້ອຍ. ຫຼັງຈາກນັ້ນກະເອົາອອກ ເພື່ອຈະເອົາລົດດຳໄປແກ່ຫີນມາອີກ. ແຕ່ວ່າມີສອງຄັນພີ່ນ້ອງ ສະຫຼັບກັນ, ຄິດວ່າອີກຄັນໜຶ່ງໜ້າຈະໃກ້ຈະມາແລ້ວເນາະ. ນີ້ ເອົາແບບນີ້ໂລດງ່າຍໆ ດຶງອອກແບບນີ້ເລີຍ ມາຍໆ ແລ້ວກໍອອກໄປ. ເອົາ ດຽວໃນຊ່ວງລະຫວ່າງລໍນີ້ ເຮົາໄປເບິ່ງລົດບົດກ່ອນແປັບໜຶ່ງ. ກໍຄັກຢູ່ເດ້ພີ່ນ້ອງເອີຍ ເປັນລັກສະນະນີ້ເນາະ ການລາດຢາງ ອັນໂຮຍຫີນຄຸກວ່າຊັ້ນເຖາະໄປ. ໂອ້ ລຽບງາມເລີຍ. ຫາກະໄດ້ແຕ່ເລນດຽວພີ່ນ້ອງ ຍັງອີກເລນໜຶ່ງ. ເພິ່ນວ່າຈະເຮັດແລ້ວພາຍໃນຕອນນີ້ເລີຍເນາະ ມື້ນີ້ເລີຍ ເພາະວ່າມັນກະໄດ້ໄວຢູ່ ລົດດຳກະມີສອງຄັນຈັ່ງຊີ້ນະ ສະຫຼັບກັນ. ສະບາຍແລ້ວບັດນີ້ພີ່ນ້ອງເອີຍ ເຂດບ້ານສາມສະອາດນີ້ ບໍ່ມີຂີ້ຝຸ່ນຂີ້ໄງ່ລະ. ມາ ລົດບົດອັດມາຕາມຫຼັງ ລຸ້ນເກົ່າກຶກນີ້ແຫຼະ. ໃນຕຳນານ 50 ປີທີ່ແລ້ວ. ມາລຸກຄຸກຄັກ ມາລຸກຄຸກຄັກ. ຄືນິ້ມແທ້ລະ ບໍ່ມີອັນນັ້ນຕິ ບໍ່ມີແບບສັ່ນຕຶກໆ ບໍ? ຄິດວ່າບໍ່ໜ້າຈະຈຳເປັນໄດ້ໃຊ້ ມີແຕ່ແລ່ນຍ່ຳປະມານນີ້ມັ້ງ. ທາງດ້ານຫຼັງລໍ້ເພິ່ນກໍມີຢູ່ຫ້າລໍ້ນັ້ນເອງເນາະ ທາງດ້ານຫຼັງ. ໃສ່ທາງດ້ານໜ້າ ລືມເບິ່ງ ເມື່ອກີ້ນີ້ມີສີ່ຫວາ. ທາງໜ້າມີສີ່ລໍ້ເນາະ. ຟັງສຽງກະພໍໄປພໍມາຫັ້ນລະຫວາ ກຸກໆກັກໆ ປະມານນີ້ແຫຼະ. ເພິ່ນກໍຈະຍ່ຳຢູ່ປະມານນີ້ແຫຼະ ອາດຈະປະມານສອງສາມລອບປະມານນີ້ແຫຼະ ຄິດວ່າ. ໂອ້ ເບິ່ງຄວັນ ຍັງມີໃຫ້ໄດ້ເຫັນຢູ່ພີ່ນ້ອງເອີຍ ເພິ່ນວ່າຍັງມີສາມຄັນພຸ້ນເດ້ ລົດລຸ້ນນີ້ວ່າຊັ້ນເດ. ແຕ່ວ່າໄປຄົນລະບ່ອນຄົນລະງານກັນ ທາງບໍລິສັດເພິ່ນຮັບງານຫຼາຍສະຖານທີ່ປະມານນີ້ນະ. ພຸ້ນນະ ຄວັນເພິ່ນນະ. ກໍຈະຄ່ຳໜ້ອຍໜຶ່ງເດີພີ່ນ້ອງເອີຍ ບາດນີ້ ເພາະວ່າມັນພໍກະເທືອນນະ. ເພິ່ນວ່າຈະເອົາໃຫ້ມັນແລ້ວໃນຈຸດທີ່ວ່າຢູ່ໃນເຂດຊຸມຊົນຂອງບ້ານສາມສະອາດນີ້ເນາະ ກໍເລີຍໄດ້ອາດຈະໄຕ້ຕາໜ້ອຍໜຶ່ງວ່າຊັ້ນເດ. ພໍກະເທືອນເອົາແລ້ວສະເພາະຈຸດນີ້ສາກ່ອນວ່າຊັ້ນເດ. ຍັງເຫຼືອແຕ່ຈາກນີ້ໄປກະປະມານ 200 ແມັດນີ້ແຫຼະ ອີກເລນໜຶ່ງຫັ້ນນະ. ຮູ້ສຶກວ່າກໍແບບມືດສະຫຼົວໆ ແລ້ວພີ່ນ້ອງ ໄດ້ໄຕ້ຕາ. ໂອ້ ຖືວ່າເພິ່ນກະ ທີມງານເພິ່ນກໍເອົາໃຈໃສ່ເດ້ພີ່ນ້ອງເອີຍ. ຂໍຊົມເຊີຍກັບອ້າຍນ້ອງເພິ່ນ ອ້າຍນ້ອງນາຍຊ່າງກຳມະກອນເພິ່ນຫັ້ນລະຫວາ. ເຖິງວ່າຊິຄ່ຳຊິມືດຈັ່ງໃດກໍເອົາໃຫ້ມັນແລ້ວໜ້າທີ່ຫັ້ນນະ ບໍ່ໄດ້ກ່ຽວກັບໂມງເວລາວ່າຊັ້ນຕໍ່ໄປ. ລົດແຕ່ລະຄັນກໍໄຕ້ຕາເດ້ພີ່ນ້ອງເອີຍ ຢາກມືດໜ້ອຍໜຶ່ງ. ໂອ້ ຈົນຄ່ຳຈົນມືດພີ່ນ້ອງເອີຍ ລົດບົດກຳລັງໄລ່ອັດດິນມາຕາມຫຼັງ ສຳລັບຂອບເຂດບ້ານສາມສະອາດພີ່ນ້ອງ. ງາມແລ້ວບາດນີ້ ບໍ່ມີຂີ້ຝຸ່ນແລ້ວ. ຂອບອົກຂອບໃຈອີກເທື່ອໜຶ່ງ ສຳລັບ FC ພາຍໃນ ຫຼືວ່າຢູ່ຕ່າງປະເທດ ຢູ່ສະຫະລັດ ຢູ່ທຸກປະເທດທີ່ວ່າສາມາດຕິດຕາມຮັບຊົມຊ່ອງປາວີທີ່ແດນລາວພີ່ນ້ອງເອີຍ ກໍເປັນກຳລັງແຮງໃຈ ຢູ່ໃນຊ່ວງສະຖານະການຂອງນ້ຳມັນແພງ ນ້ຳມັນຂາດແຄນ ນ້ຳມັນຫາຍາກ ແຕ່ວ່າທາງການທາງເພິ່ນກໍຍັງສືບຕໍ່ເຮັດ ຮັບ ວຽກໜ້າທີ່ຂອງເພິ່ນເນາະ ເພື່ອອຳນວຍຄວາມສະດວກໃຫ້ແກ່ກັບປະຊາຊົນພາຍໃນໝູ່ບ້ານ ທີ່ວ່າເພິ່ນໄດ້ຮັບງານມາແລ້ວເນາະ ຕ້ອງສືບຕໍ່ ບໍ່ວ່າຈະຢູ່ໃນສະຖານະການວິກິດນ້ຳມັນແພງ ຫຼື ນ້ຳມັນຂາດແຄນນີ້ກໍໄດ້. ຂອບອົກຂອບໃຈອີກເທື່ອໜຶ່ງ ສຳລັບ FC ຢູ່ຕ່າງປະເທດເດີ. ຕິດຕາມຄລິບຕໍ່ໄປ ຊິເປັນເສັ້ນທາງໃດນັ້ນອີກເທື່ອໜຶ່ງ ສຳລັບກັບປາວີທີ່ແດນລາວອີກຄືເກົ່າ. ສຳລັບອັບເດດເສັ້ນທາງແຕ່ລະເສັ້ນແຕ່ລະສາຍຢູ່ໃນຂອບເຂດເມືອງໄຊທານີ ກໍຖືວ່າຫຼາຍເດີພີ່ນ້ອງ. ເອົາ ມານາທີນີ້ຂອບໃຈອີກເທື່ອໜຶ່ງ ໄວ້ເຈີກັນຄລິບໜ້າ. ສຳລັບຄລິບນີ້ ສະບາຍດີ.